ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງຕຸ້ຍເທຣດເດີ. ສຳລັບຄລິບນີ້ ດຽວຕຸ້ຍຈະພາທຸກຄົນມາສັງເກດຈຸດເຂົ້າອໍເດີ ໂດຍການນຳໃຊ້ກໍຄືຈະເປັນເທັກນິກຂອງ Moving Average ປະສົມກັບການນຳໃຊ້ແນວຮັບແນວຕ້ານເຂົ້າມາຊ່ວຍໃນການອອກອໍເດີ. ເຊິ່ງສຳລັບໃຜເນາະທີ່ຍັງບໍ່ຮູ້ວ່າອິນດິເຄເຕີທີ່ຂ້ອຍໃຊ້ນີ້ມັນຊື່ວ່າອີຫຍັງ ແລະ ມີການຕັ້ງຄ່າອີ່ຫຍັງແດ່ເນາະ, ໃຫ້ທຸກຄົນເຂົ້າມາທີ່ FX Indicator ບ່ອນນີ້ ເຫັນບໍ່? ແລ້ວທຸກຄົນພິມຄົ້ນຫາຄຳວ່າ Moving Average ອັນນີ້ຈະເປັນຊື່ຂອງມັນ ໃຫ້ເຮົານັ້ນພິມຄຳວ່າ Moving Average ເນາະ ຈະເປັນຊື່ອິນດິເຄເຕີ. ຫຼັງຈາກທີ່ເຮົາພິມອອກມາແລ້ວ ແລ້ວເຮົາກົດອອກມາແລ້ວເນາະ ໃຫ້ເຮົາມາຕັ້ງຄ່າ ກົດເຂົ້າມາບ່ອນນີ້ ແລ້ວມັນຈະມີຮູບຕັ້ງຄ່າ. ແລ້ວສຳລັບການຕັ້ງຄ່າ ໃຫ້ທຸກຄົນເຂົ້າມາທີ່ Input ເຫັນບໍ່? ໃຫ້ທຸກຄົນປ່ຽນຈາກຕົວນີ້ ຄ່າມາດຕະຖານຂອງມັນຈະເປັນຄ່າ 9 ເນາະ ໃຫ້ທຸກຄົນປ່ຽນຈາກຄ່າ 9 ນີ້ເປັນຄ່າ 5 ປ່ຽນທາງເທິງແລ້ວກະທາງລຸ່ມພ້ອມເນາະ. ສຳລັບວິທີການນຳໃຊ້ອິນດິເຄເຕີ ມາບັດນີ້ເນາະ ດຽວເຮົາຈະມາຫາຈຸດເຂົ້າອໍເດີນຳກັນ ວ່າເຮົາຈະເຂົ້າອໍເດີໃນຈຸດໃດ. ເຊິ່ງເນາະ ໃນການເຂົ້າອໍເດີເນາະ ຂ້ອຍຈະເຂົ້າຕາມຖານແນວຮັບແນວຕ້ານ. ຍົກຕົວຢ່າງເນາະ ຄືໃນຈຸດນີ້ມັນເປັນຖານແນວຕ້ານ ຈຸດນີ້ເນາະ ເປັນຈຸດທີ່ກຣາຟມັນເຄື່ອນທີ່ຂຶ້ນມາຈຸດສູງສຸດຂອງມັນໃນອະດີດ ໃນໂຊນນີ້ ເຫັນບໍ່? ຖ້າຫາກວ່າ ນະປັດຈຸບັນນີ້ ຄືໃນໂຊນນີ້ ຖ້າຫາກວ່າມັນມີການຜັກດັນລາຄາລົງມາ ມີການຜັກດັນລາຄາລົງມາແລ້ວ ແລ້ວເສັ້ນ Moving Average ນີ້ນະ ທຸກຄົນສັງເກດເນາະ ຖ້າວ່າເສັ້ນ Moving Average ນີ້ມັນຄອນເຟີມ ຫຼືມັນຊີ້ລົງມາ ມັນໂກ່ງລົງມາ ເຮົາຈະຕາມຂາຍໃນໂຊນໃນບໍລິເວນນີ້ ຕາມຂາຍໃນໂຊນໃນບໍລິເວນນີ້ເນາະ. ຖ້າໂອເຄ ອິນດິເຄເຕີຕົວນີ້ມັນຍັງບໍ່ຊີ້ລົງມາ ຫຼືມັນຍັງຊີ້ຂຶ້ນໄປຢູ່ ເຮົາຈະບໍ່ອອກອໍເດີ ເຮົາຈະລໍໃນຈຸດທີ່ອິນດິເຄເຕີຄອນເຟີມເທົ່ານັ້ນ ເຮົາຈຶ່ງຈະອອກອໍເດີ. ລໍໃຫ້ອິນດິເຄເຕີ ຫຼືວ່າ Moving Average ຕົວນີ້ຄອນເຟີມລົງມາ ຊີ້ລົງມາ ໂກ່ງລົງມາ ເຮົາຈຶ່ງຈະອອກອໍເດີ. ອັນນີ້ຄືໃນການອອກອໍເດີ ໃນການນຳໃຊ້ເປັນ Moving Average ແລ້ວກະຖານແນວຮັບແນວຕ້ານເຂົ້າມາຊ່ວຍ ເຫັນບໍ່? ຄົນສັງເກດເຫັນແລ້ວວ່າໃນຈຸດນີ້ແມ່ນມັນຂຶ້ນໄປຕາມກັບຖານທີ່ເປັນແນວຕ້ານ ໃນໂຊນອະດີດທີ່ມັນມີແຮງຂາຍນັ້ນກົດດັນລາຄາລົງມາຢູ່ແລ້ວເນາະ ແຕ່ເຮົາບໍ່ທັນຟ້າວທີ່ຈະອອກອໍເດີເທື່ອ. ເຮົາລໍໃຫ້ອິນດິເຄເຕີມັນຄອນເຟີມ ແລ້ວຈຶ່ງຄ່ອຍອອກອໍເດີ ຈຶ່ງຈະມີອັດຕາຊະນະ ຫຼືມີໂອກາດທີ່ເຮົານັ້ນຈະວິນຫຼາຍກວ່າ ຈະວິນຫຼາຍກວ່າ. ດຽວເບິ່ງແທ່ງຕົວນີ້ເນາະ ຖ້າວ່າແທ່ງຕົວນີ້ມັນເປັນແທ່ງທຽນສີແດງທີ່ມັນຜັກດັນລາຄາລົງມາ ມີໂອກາດທີ່ອິນດິເຄເຕີຕົວນີ້ມັນຄອນເຟີມລົງມາໄດ້ ແລ້ວເຮົາກໍຕາມຂາຍລົງມາເລີຍ. ດຽວລໍເບິ່ງເນາະວ່າອິນດິເຄເຕີຂອງເຮົາມັນຈະຄອນເຟີມໃຫ້ເຮົາໄດ້ບໍ່ ຄອນເຟີມ ຫຼືວ່າຊີ້ລົງມາໃຫ້ເຮົາໄດ້ບໍ່ ໃນຈຸດນີ້. ໂອເຄ ເລີ່ມ ເຫັນບໍ່? ເລີ່ມລົງມາລະ ໂອເຄ ຂາຍເລີຍອໍເດີນີ້ ບໍ່ເວົ້າຫຍັງຫຼາຍເນາະ ຕາມຂາຍເລີຍ ເຫັນບໍ່? ຄືໃນຈຸດນີ້ ທຸກຄົນເຫັນແລ້ວວ່າອິນດິເຄເຕີຕົວນີ້ມັນຄອນເຟີມ ມັນຊີ້ລົງມາ ມັນໂກ່ງລົງມາແລ້ວເນາະ. ສະນັ້ນໂອກາດທີ່ກຣາຟ ຫຼືວ່າແທ່ງທຽນມັນຈະຜັກດັນລາຄາລົງມາຕໍ່ ມີຄ່ອນຂ້າງຈະສູງເລີຍ. ອັນນີ້ຄືໃນການນຳໃຊ້ Moving Average ຄວບຄູ່ກັບແນວຮັບແນວຕ້ານໃນການອອກອໍເດີ. ທຸກຄົນຕ້ອງລໍຈັງຫວະເນາະ ບໍ່ແມ່ນວ່າເຮົາຈະອອກອໍເດີແບບມົ້ວຊົ່ວ. ຖ້າວ່າທຸກຄົນອອກແບບນີ້ ລໍຈັງຫວະແບບນີ້ນີ້ ໂອກາດທຸກຄົນຈະວິນ ຫຼືທຳກຳໄລຈາກຕະຫຼາດໄດ້ຄ່ອນຂ້າງຈະສູງເລີຍນະ. ເຊິ່ງຕົວນີ້ເນາະ ຕຸ້ຍກະໃຊ້ມາເປັນປະຈຳນະ ໃຊ້ມາເປັນປະຈຳ. ເຮົາລໍຈັງຫວະນະ ຖ້າວ່າມັນຂຶ້ນໄປຕາມຖານແນວຕ້ານປຶບ ແລ້ວລໍແທ່ງທຽນຄອນເຟີມແບບນີ້ ເຮົາຕາມຂາຍເລີຍ. ແທ່ງທຽນຄອນເຟີມ ແລ້ວກະອິນດິເຄເຕີຄອນເຟີມ ເຮົາຕາມຂາຍເລີຍນະເນາະ ສຳລັບໃນການອອກອໍເດີ ແລະໃນຈຸດນີ້ເນາະ ກະຖືວ່າເຮົາກະຍັງໄປທີ່ຝັ່ງຂາຍອີກເທື່ອໜຶ່ງ ຍັງຕາມຂາຍໄດ້ຢູ່ເນາະ ຍັງຕາມຂາຍໄດ້ຢູ່. ເພາະຫຍັງ? ຄືເພາະວ່າກຣາຟເນາະ ມັນຂຶ້ນໄປຕາມກັບຖານແນວຕ້ານແລ້ວ ແລະໃນຈຸດນີ້ກະຖືວ່າຍັງມີແຮງຂາຍທີ່ຜັກດັນລາຄາລົງມາຢູ່. ສະນັ້ນເນາະ ໂອກາດທີ່ມັນຈະລົງມາຮອດໃນຈຸດນີ້ ໃນຈຸດນີ້ກະຖືວ່າມີສູງ. ສະນັ້ນອໍເດີນີ້ເຮົາຕາມຂາຍຕໍ່ນີ້ມີໂອກາດທີ່ຈະວິນ ຫຼືວ່າກຣາຟນັ້ນມັນເຄື່ອນທີ່ລົງມາຕໍ່ໄດ້ ເຫັນບໍ່? ດຽວເບິ່ງກັນເນາະວ່າກຣາຟອໍເດີນີ້ຈະວິນງາມໆບໍ່? ໂອເຄ ເຫັນບໍ່? ອອກໄປສອງອໍເດີ ວິນໄປງາມໆ. ແລະຖ້າວ່າເຮົາຈະອອກອໍເດີໃນຈຸດທີ່ເປັນຖານແນວຮັບເນາະ ເປັນຖານແນວຮັບ ວ່າເຮົາຈະກົດບາຍຂຶ້ນໄປ ແນ່ນອນເນາະ ໃນການທີ່ເຮົາຈະກົດບາຍຂຶ້ນໄປນີ້ ເຮົາກໍຕ້ອງໄດ້ລໍອິນດິເຄເຕີຄອນເຟີມຄືກັນ. ຍົກຕົວຢ່າງເນາະ ຄືເຮົາຈະກົດຊື້ກົດບາຍຂຶ້ນໄປໃນຈຸດນີ້ ເຮົາຕ້ອງລໍໃຫ້ກຣາຟມັນເຄື່ອນທີ່ລົງມາຫາໂຊນຕົວນີ້ ແລ້ວລໍໃຫ້ແທ່ງທຽນມັນເປັນແທ່ງສີຂຽວ ຫຼືວ່າມີການຜັກດັນລາຄາຂຶ້ນໄປ ແລ້ວລໍຈຸດຄອນເຟີມໃນອິນດິເຄເຕີ ລໍອິນດິເຄເຕີຄອນເຟີມ ແລ້ວເຮົາຈຶ່ງຈະຄ່ອຍອອກອໍເດີຊື້ຂຶ້ນໄປ ຫຼືອອກອໍເດີບາຍຂຶ້ນໄປ. ອັນນີ້ຄືໃນການອອກອໍເດີ. ບ່າວຕຸ້ຍສາທິດໃຫ້ທຸກຄົນເບິ່ງໃນການອອກອໍເດີ ຫຼືວ່າຈຸດເຂົ້າອໍເດີໃນການນຳໃຊ້ Moving Average ຄວບຄູ່ກັບຖານແນວຕ້ານ ຫຼືຖານແນວຮັບອີ່ຫຍັງຕ່າງໆ. ບໍ່ ຕຸ້ຍອອກອໍເດີໄປກະຢູ່ທີ່ສອງອໍເດີ ກະຖືວ່າວິນມາງາມໆເນາະ ວິນມາງາມໆ ກຳໄລທີ່ 114 ດອນ. ນີ້ລະເນາະ ໃນການເທຣດ ຖ້າເຮົາມີຄວາມຮູ້ ມັນກະບໍ່ຍາກທີ່ເຮົາຈະສາມາດທຳກຳໄລຈາກຕະຫຼາດໄດ້, ແຕ່ຖ້າເຮົາບໍ່ມີຄວາມຮູ້ນີ້ ເຮົາເທຣດແບບມົ້ວຊົ່ວ ກະແນ່ນອນຢູ່ແລ້ວເນາະ ເຮົາຈະຂາດທຶນຈາກຕະຫຼາດ ເຫັນບໍ່? ສະນັ້ນເນາະ ຕົ້ນທຶນທາງດ້ານຄວາມຮູ້ ດ້ານປະສົບການ ເປັນສິ່ງທີ່ສຳຄັນ, ບໍ່ໄດ້ໝາຍຄວາມວ່າເຮົາຈະອາໄສແຕ່ຕົ້ນທຶນທາງດ້ານເງິນຢ່າງດຽວ, ທາງດ້ານພອດຢ່າງດຽວ, ຊັບສິນຢ່າງດຽວ ບໍ່ເນາະ, ເຮົາຕ້ອງອີງທາງດ້ານຕົ້ນທຶນທາງດ້ານຊັບສິນຂອງເຮົາພ້ອມ. ມາ ດຽວຕຸ້ຍຈະລໍຈັງຫວະເບິ່ງເນາະ ລໍຈັງຫວະເບິ່ງເດີ້ ວ່າມັນຈະລົງມາຫາຈຸດນີ້ບໍ່. ຖ້າຫາກວ່າມັນບໍ່ລົງມາໃນຈຸດນີ້ ຕຸ້ຍກໍຈະບໍ່ອອກອໍເດີເລີຍ ຕຸ້ຍຈະບໍ່ອອກອໍເດີເລີຍ ເພາະວ່າເຮົາຈະເນັ້ນລໍໃນເຂົ້າຈຸດທີ່ມັນຄອນເຟີມແທ້ໆເນາະ, ມັນຄອນເຟີມແທ້ໆ ແລ້ວເຮົາຈຶ່ງອອກອໍເດີ. ດຽວລໍເວລາໄປອີກຈັກໜ້ອຍກ່ອນເນາະ, ລໍອີກຈັກໜ້ອຍເດີ້. ໂອ້ ກໍຖືວ່າລໍເວລາມາດົນເຕີບເນາະ, ລໍເວລາມາດົນເຕີບ. ມາເບິ່ງໃນອໍເດີນີ້ ອໍເດີນີ້ເນາະ ເລີ່ມຈະມີການຄອນເຟີມລະ, ມາລົງມາຕາມກັບຖານທີ່ເປັນແນວຮັບໃນຈຸດນີ້ບໍ່? ແລ້ວອິນດິເຄເຕີນີ້ມັນເລີ່ມຄອນເຟີມຊີ້ຂຶ້ນໄປແລ້ວ. ໂອເຄ ອໍເດີນີ້ຈັດບາຍໄປເລີຍ ຈັດໄປທີ່ຝັ່ງຊື້ເນາະ, ອໍເດີນີ້ຊື້ໄປເລີຍ ເປັນຈຸດຄອນເຟີມຂອງອິນດິເຄເຕີ ເຫັນບໍ່? ຄືເຫັນບໍ່ ໃນຈຸດນີ້ມັນລົງມາຕາມປຶບ ແລ້ວອິນດິເຄເຕີຕົວນີ້ມັນຄອນເຟີມຂຶ້ນໄປ ກໍຄືມັນຊີ້ຂຶ້ນໄປ ແລະ ແທ່ງທຽນຕົວນີ້ກໍເປັນແທ່ງທຽນສີຂຽວທີ່ມັນມີແຮງຊື້ຜັກດັນລາຄາຂຶ້ນໄປ. ດຽວເບິ່ງເນາະວ່າອໍເດີນີ້ມັນຈະຂຶ້ນໃຫ້ເຮົາໄດ້ບໍ່? ເຊິ່ງມີໂອກາດສູງເນາະທີ່ມັນຈະສາມາດຂຶ້ນໄປປິດຂຽວໃຫ້ເຮົາໄດ້ໃນຈຸດນີ້. ດຽວເບິ່ງກັນ ເຫັນບໍ່? ສາມ ສອງ ໜຶ່ງ ອຶບ ໂອເຄ ເຫັນບໍ່? ສວຍໆ ງາມໆ ນີ້ລະໃນການເຂົ້າອໍເດີເນາະ ໃນການທີ່ເຮົານັ້ນລໍຈັງຫວະທີ່ກຣາຟມັນຂຶ້ນຕາມກັບຖານທີ່ເປັນແນວຕ້ານປຶບ ແລ້ວລໍໃຫ້ມັນຄອນເຟີມ ລໍອິນດິເຄເຕີຄອນເຟີມປຶບ ແລ້ວເຮົາກໍຈຶ່ງຄ່ອຍກົດຂາຍລົງມາ. ແລະ ໃນກໍລະນີທີ່ເຮົາຈະກົດຊື້ຂຶ້ນໄປ ລໍໃຫ້ມັນລົງມາຕາມກັບຖານທີ່ເປັນແນວຮັບປຶບ ແລ້ວເຮົາກໍລໍອິນດິເຄເຕີຄອນເຟີມ ແລ້ວເຮົາກໍກົດຊື້ຂຶ້ນໄປ. ອັນນີ້ເຮົາໃນການເທຣດ. ສຳລັບໃຜທີ່ເບິ່ງມາຮອດຈຸດນີ້ເນາະ ຫວັງວ່າອາດຈະໄດ້ຄວາມຮູ້ເລັກໆນ້ອຍໆ ຫຼື ຈຸດເຂົ້າອໍເດີ ຈຸດເຂົ້າທຳກຳໄລ ໂດຍການນຳໃຊ້ເທັກນິກກໍຄື Moving Average ບວກກັບແນວຮັບແນວຕ້ານເຂົ້າມາຊ່ວຍໃນການວິເຄາະກຣາຟເນາະ. ສຳລັບໃຜທີ່ເບິ່ງແລ້ວເນາະ ຢາກຈະລອງປັບໃຊ້ ກໍລອງເອົາໄປປັບໃຊ້ ລອງເອົາໄປສຶກສາເພີ່ມເຕີມເບິ່ງໄດ້ເນາະ. ສຳລັບຄລິບນີ້ເນາະ ຕຸ້ຍກໍຕ້ອງຂໍບອກກ່ອນເລີຍວ່າ ບໍ່ໄດ້ມີເຈດຕະນາຕົວະຍົວະ ຫຼື ຫຼອກລວງໃຜມາເທຣດມາເກັງກຳໄລເນາະ ເພາະວ່າທຸກທ່ານທີ່ຄວນຮູ້ເນາະວ່າການເທຣດນີ້ມັນມີຄວາມສ່ຽງທີ່ສູງ ມັນໃຫ້ຜົນຕອບແທນທີ່ສູງກໍຈິງ ແຕ່ທຸກຄົນຢ່າລືມເນາະ ກ່ອນທີ່ມັນຈະເຂົ້າມາເກັງກຳໄລ ທຸກຄົນຕ້ອງສຶກສາໃຫ້ດີ ໃຫ້ເຂົ້າໃຈລະອຽດກ່ອນເນາະ ກ່ອນທີ່ມັນຈະເຂົ້າມາລົງທຶນ ເຂົ້າມາເກັງກຳໄລ. ໂອເຄ ສຳລັບຄລິບນີ້ ບາຍບາຍ ຮອນດ້າ. ຢ່າລືມ ຮອນ ຝາກທຸກຄົນກົດໄລ ກົດຕິດຕາມຊ່ອງຢູທູບຂອງຕຸ້ຍໃນ ຮອນດ້າ. ສຳລັບຄລິບນີ້ ບາຍບາຍ.